ມື້ນີ້ຊິມາສານຕະແຫຼວຊ້ອນ ຄ້າຍຄືກັບຕະແຫຼວທຳມະດາ ແຕ່ມັນກະມີກັນຊ້ອນກັນຢູ່ເນາະ. ເລີ່ມຕົ້ນເອົາຊ້າຍເຕັງຂວາແບບນີ້ ເສັ້ນທີສອງ ເສັ້ນທີສາມ ກໍມາໄປກັນແບບນີ້ ແລ້ວກໍຂັດ ສອດຂັດເຂົ້າແບບນີ້ ເສັ້ນທີສີ່ ເສັ້ນທີຫ້າ ສອດຂັດເຂົ້າມາແບບນີ້ ເສັ້ນທີຫົກ ເສັ້ນທີຫົກກໍສອດໄປ ເຮົາຂັດຕົວນີ້ກ່ອນເນາະ ສອດເຂົ້າໄປແບບນີ້ ສອດແລ້ວກໍຂັດ ສຸດທ້າຍຂັດແບບນີ້ເນາະ ຂັດຕາມລາຍຂອງມັນນັ້ນແຫຼະພີ່ນ້ອງ. ແຕ່ລະຂ້າງກໍຂັດແບບກັນໝົດ ແບບດຽວກັນໝົດເນາະ. ແລ້ວກໍມາຈັດແປງ ຈັດແປງເຂົ້າໃຫ້ມັນຕາມັນພໍດີເນາະ ຈັດເຂົ້າໃຫ້ມັນແໜ້ນ ຈັດເຂົ້າໃຫ້ມັນແໜ້ນ ມັນພໍດີເນາະ. ແບບນີ້ຈະໄດ້ເປັນຮອບທີໜຶ່ງເນາະ ໃສ່ຫົກເສັ້ນ ເປັນຮອບທີໜຶ່ງ. ຮອບທີສອງເຮົາກໍເອົາມາອີກຫົກເສັ້ນຄືກັນເນາະ ເຮົາເອົາມາສານເຂົ້າແບບນີ້. ຄັນວ່າສານເຂົ້າແບບນີ້ນີ້ ມັນຊິເປັນຕະແຫຼວທຳມະດານີ້ ສານມາແບບນີ້ເນາະ ມັນຊິເປັນຕະແຫຼວທຳມະດາ ຕະແຫຼວທຳມະດາແບບນີ້. ອັນນີ້ເຮົາບໍ່ເຮັດແນວນີ້ເນາະ ເຮົາຕ້ອງເອົາເຂົ້າຫວ່າງຕົວ V ນີ້ ເຂົ້າຫວ່າງກາງທີ່ມັນເປັນຕົວ V ນີ້ ເອົາເຂົ້າຫວ່າງກາງຕົວນີ້ເນາະ. ຖ້າເຮົາເອົາເຂົ້າແຈບແບບນີ້ກໍບໍ່ໄດ້ເນາະ ແຈບຫຼາຍໂພດ ເອົາອອກຫ່າງກໍບໍ່ໄດ້ ເອົາສ່ຳນີ້ພໍດີ ສ່ຳນີ້ພໍດີ. ແລ້ວກໍໝູນຈາກຂວາໄປຊ້າຍ ໝູນ ແລ້ວກໍເອົາເຂົ້າຫວ່າງຕົວ V ອີກຄືເກົ່າເນາະ ຕົວນີ້ເນາະ ໝູນ ເອົາເຂົ້າຫວ່າງນີ້ເນາະ. ຕອກທີສອງ ເສັ້ນທີສອງນີ້ເຮົາຕ້ອງໄດ້ຂັດເນາະ ຕົວນີ້ນີ້ ຕົວນີ້ເຮົາຕ້ອງໄດ້ຂັດກັນແບບນີ້ ຕ້ອງໄດ້ຂັດແບບນີ້ ແລ້ວກໍໝູນໄປ ໝູນໄປແລ້ວກໍສານເສັ້ນທີສາມເຂົ້າໄປ ແລ້ວເຮົາກໍໄດ້ຂັດຄືເກົ່າ ຂັດແບບນີ້ ແລ້ວກໍໝູນໄປ ສານເສັ້ນທີສີ່ເຂົ້າໄປ ເຂົ້ານຳຫວ່າງຕົວ V ນີ້ເນາະ ເຂົ້າໄປເນາະ ເອົາໄລຍະຫ່າງຄືເກົ່າ ແລ້ວກໍຂັດໄວ້ແບບນີ້ເນາະ. ເສັ້ນທີຫ້າເຂົ້າໄປ ເຂົ້າໄປ ແລ້ວກໍຂັດໄວ້ ເສັ້ນທີຫົກເອົາເຂົ້າໄປ ອໍ ແປງຊະກ່ອນເນາະ ແປງໃຫ້ມັນມີເສັ້ນຂຶ້ນເສັ້ນລົງກ່ອນເນາະ. ບາດນີ້ເສັ້ນທີຫົກສຸດທ້າຍແລ້ວ ເຮົາຈະໄດ້ຂັດສອງເສັ້ນບາດນີ້. ອັນນີ້ເປັນຮອບທີສອງ ເຮົາໄດ້ຂັດສອງເສັ້ນເນາະ. ອັນນີ້ແມ່ນໄດ້ສອງຮອບແລ້ວ. ເຮົາກໍຈັດແປງໃຫ້ມັນສະເໝີກັນເນາະ. ບ່ອນໃດເຮົາຂັດບໍ່ທັນໝົດ ເຮົາກໍຕ້ອງໄດ້ຂັດແປງເບິ່ງເນາະ. ຂັດບໍ່ທັນໄດ້ໝົດ ເຮົາໄດ້ຂັດມັນ ນີ້ໄດ້ປະມານນີ້ເນາະ. ບາດນີ້ເຮົາກໍຊິເລີ່ມຕົ້ນສານຮອບທີສາມ. ຈັດແປງອີກຈັກໜ້ອຍເນາະ. ນີ້ໄດ້ປະມານນີ້ແລ້ວ. ຮອບທີສາມເຮົາກໍເອົາມາຫົກເສັ້ນ ເຮົາກໍເອົາເຂົ້າຫວ່າງກາງສອງເສັ້ນນີ້ເນາະ ມັນເປັນຮູບຕົວ V ນີ້ ຄືເກົ່າເນາະ ຄືເກົ່າ ເຮົາສານຄືເກົ່າ ແລ້ວເຮົາກໍຂັດແບບນີ້ເນາະ. ໂຕທີ່ມັນຍັງບໍ່ທັນໄດ້ມີຄູ່ ເຮົາກໍບໍ່ຟ້າວຂັດເນາະ ເຮົາສານໄປຊະກ່ອນ. ໂຕໃດທີ່ມັນມີຄູ່ແລ້ວ ເຮົາກໍຕ້ອງໄດ້ຂັດ ສານໄປແບບນີ້. ເສັ້ນທີສອງຂອງຮອບທີສາມ ສານແລ້ວກໍຂັດແບບນີ້ເນາະ. ອີກເສັ້ນຢູ່ກາງນີ້ກໍຂັດ ແລ້ວກໍສານຕໍ່ໄປ ສານຕໍ່ໄປ ແລ້ວກໍຂັດແບບນີ້ ໝູນ ໝູນຈາກຂວາຫາຊ້າຍເນາະ. ເຮົາແປງຈັດໃຫ້ມັນເປັນຝັ່ງຂຶ້ນຝັ່ງລົງເນາະ. ຝັ່ງຊີ້ມາຂ້າງຊ້າຍນີ້ເປັນຝັ່ງຂຶ້ນເນາະ, ຝັ່ງຊີ້ໄປຂ້າງຂວານີ້ເປັນຝັ່ງລົງ. ແລ້ວເຮົາກໍມາຂັດ ຂັດປ່ຽນທິດມັນເນາະ, ເຮັດໃຫ້ຝັ່ງຊີ້ໄປຂ້າງຊ້າຍນີ້ເປັນຂ້າງລົງ ມັນນີ້ເນາະ. ກ່ອນມັນເປັນຂ້າງຂຶ້ນ, ຫຼັງຈາກເຮົາຂັດແລ້ວມັນຈະເປັນຂ້າງລົງ, ມັນຈະເປັນຊີ້ລົງລຸ່ມ. ເຮົາຂັດໄປແບບນີ້ນະ. ນີ້ ບັດຮອບທີສາມນີ້ຖືວ່າສຸດໄດ້ຫົກເສັ້ນແລ້ວ, ເຮົາຂັດໝົດຫົກເສັ້ນເລີຍ, ຂັດໝົດສາມເສັ້ນເນາະ. ນີ້ ເຮົາສານຮອບຫົກເສັ້ນ ແລະ ແຕ່ລະບ່ອນຂັດຫັ້ນ ເຮົາໄດ້ຂັດສາມເສັ້ນ ສາມເສັ້ນໄປຕະຫຼອດນະ. ນີ້ເປັນຮອບທີສາມເນາະ. ບ່ອນໃດຍັງຂັດບໍ່ແລ້ວ ເຮົາກໍຂັດຕື່ມເນາະ, ເຮັດໃຫ້ມັນຖືກລາຍ ໃຫ້ມັນຄົບລາຍຂອງມັນ. ເວລາເຮົາສານຮອບຕໍ່ໄປມັນຈະງ່າຍເນາະ. ຖ້າເຮົາບໍ່ຂັດໝົດຕາມລາຍມັນນີ້ ເຮົາກໍບໍ່ຮູ້ຈັກສານ, ຮອບຕໍ່ໄປມັນຈະສານບໍ່ຖືກ. ເຮົາຂັດໃຫ້ມັນເປັນຝັ່ງຂຶ້ນຝັ່ງລົງເນາະ. ມັນໄດ້ສາມຮອບແບບນີ້ແລ້ວເນາະ, ຂ້າງລະສາມເສັ້ນແບບນີ້ແລ້ວ ມັນກໍສານງ່າຍເນາະ. ຮອບທີສີ່ ທີຫ້າ ທີຫົກໄປ ມັນກໍສານງ່າຍ. ເຮົາຖືເອົາຮອບນີ້ເປັນບົດຮຽນກໍໄດ້ຄືກັນເນາະ. ມັນມີຕອກນີ້ ມັນມີຝັ່ງຂຶ້ນຝັ່ງລົງ. ນີ້ ໂຕນີ້ເປັນຝັ່ງຂຶ້ນນີ້ ຝັ່ງທາງຂຶ້ນ, ໂຕນີ້ເປັນຝັ່ງລົງ. ໂຕນີ້ເປັນຂຶ້ນ ໂຕນີ້ເປັນລົງ, ໂຕນີ້ເປັນຂຶ້ນ ໂຕນີ້ເປັນລົງນະ, ລົງເປັນແນວນີ້. ມັນຈະເປັນແນວນັ້ນໄປຕະຫຼອດ. ເຮົາກໍສານງ່າຍ, ເຮົາກໍເອົາເຂົ້າຫວ່າງກາງນັ້ນເລີຍ ເສັ້ນຕອກນີ້ເນາະ. ຮອບທີສີ່ນີ້ ເຮົາກໍເອົາເສັ້ນຕອກນີ້ແປະເຂົ້າຫວ່າງກາງນີ້, ເຂົ້າຫວ່າງກາງແບບນີ້, ສອດເຂົ້າແບບນີ້, ສອດເຂົ້າຫວ່າງກາງແບບນີ້. ແລ້ວເຮົາຂັດໄດ້ສອງເສັ້ນເນາະ, ເສັ້ນທີສາມເຮົາຍັງຂັດບໍ່ໄດ້. ນີ້ເຂົ້າຫວ່າງກາງແບບນີ້ ເຮົາກໍຕ້ອງຂັດເສັ້ນນີ້ ເສັ້ນນີ້ ສອງເສັ້ນນີ້, ເສັ້ນສາມນີ້ຍັງຂັດບໍ່ໄດ້, ມັນບໍ່ທັນໄດ້ມີຄູ່ເນາະ. ນີ້ເຮົາຂັດໜຶ່ງເສັ້ນ ຂັດສອງເສັ້ນ ນີ້ ແລ້ວເຮົາກໍໝູນໄປສາກ່ອນ ສານໄປ ສານໄປ. ໂຕນີ້ກໍຄືກັນເນາະ, ມັນມີຝັ່ງຂຶ້ນຝັ່ງລົງ ເຮົາກໍເອົາເຂົ້າໄປເນາະ. ຮອດຂັ້ນຕອນນີ້ແລ້ວແມ່ນເຮົາໄດ້ຂັດສາມເສັ້ນ, ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ນີ້ຂັດໄປແບບນີ້ ໝູນໄປເນາະ, ເຮົາກໍສານໄປ. ອັນນີ້ຝັ່ງຂຶ້ນຝັ່ງລົງ, ເອົາເຂົ້າຫວ່າງກາງມັນແບບນີ້. ມາຮອດຂັ້ນຕອນນີ້ແລ້ວມັນສານງ່າຍພີ່ນ້ອງ. ນີ້ ຂັດໄປ ຂັດໄປ, ຍັງແຕ່ໂຕນີ້ບໍ່ທັນໄດ້ຂັດນີ້, ໂຕທາງໜ້າໝູ່ນີ້ຍັງບໍ່ທັນໄດ້ຂັດ, ຂັດໄດ້ແຕ່ສາມອັນ. ຮອດເສັ້ນສຸດທ້າຍເຮົາຈະໄດ້ຂັດໝົດ, ຖືວ່າເປັນການຂັດໝົດທຸກເສັ້ນ. ອັນນີ້ຍັງບໍ່ທັນໄດ້ຮອບເນາະ, ຮອບສີ່ເສັ້ນນີ້ຍັງບໍ່ທັນໄດ້ຮອບ, ຫາກໍໄດ້ສີ່ເສັ້ນເນາະ. ເສັ້ນທີຫ້າ ເສັ້ນທີຫ້າຂອງຮອບສີ່ເສັ້ນ, ຮອບທີສີ່ ເສັ້ນທີຫ້າຂອງຮອບທີສີ່ ເຂົ້າໄປນີ້. ສານແລ້ວກໍຂັດໄວ້ເນາະ, ຈັດແປງມັນໃຫ້ມັນຕາມັນສະເໝີກັນ. ອັນນີ້ເສັ້ນທີຫົກຂອງຮອບທີສີ່, ຖືວ່າຫົກເສັ້ນນະເປັນຮອບໜຶ່ງ. ເສັ້ນທີຫົກຂອງຮອບທີສີ່ ເຮົາຈະຂັດໝົດທຸກເສັ້ນເລີຍເນາະ, ຢູ່ໃນສີ່ເສັ້ນນັ້ນ ເຮົາຈະຂັດໝົດທຸກເສັ້ນເລີຍ. ໜຶ່ງ ສອງ ສາມ ສີ່ ຂັດໄປແບບນີ້. ນີ້ນະ ໂຕໃດມັນຍັງຂັດບໍ່ໝົດ ເຮົາກໍເບິ່ງ, ໂຕໃດເຮົາຍັງຂັດບໍ່ແລ້ວ ຂັດບໍ່ໝົດ ເຮົາຕ້ອງໝູນໄປເບິ່ງກວດກາໄປ. ມັນຂັດ ມັນມີຝັ່ງຂຶ້ນຝັ່ງລົງແບບນີ້ເນາະ. ອັນນີ້ເປັນສີ່ຮອບ. ອັນນີ້ເປັນຝັ່ງຂຶ້ນເນາະ, ຝັ່ງຂຶ້ນ ເປັນຝັ່ງລົງ. ນີ້ເຮົາເຂົ້າຫວ່າງກາງນີ້ ມັນກໍສານງ່າຍພີ່ນ້ອງ. ເສັ້ນທີຫ້ານີ້ເອົາເຂົ້າໄປແບບນີ້, ທີຫ້າເຂົ້າໄປແບບນີ້. ເສັ້ນນີ້ບໍ່ໄດ້ຂັດນະ ເສັ້ນນີ້ ແລ້ວເຮົາຂັດແຕ່ສາມເສັ້ນ. ນນີ້ເຮົາກໍເອົາລົງ ເອົາລົງແລ້ວເຮົາກໍເອົາເຂົ້າຫວ່າງກາງນີ້. ອັນນີ້ເຮົາຄັດໄດ້ສາມເສັ້ນເນາະ ໜຶ່ງ ສອງ ສາມ ນີ້ ສີ່ເນາະ ຄັດໄດ້ສີ່ເສັ້ນ ມັນເປັນຄູ່ພໍດີ ພໍດີຄົບຮອບເນາະ ຄັດໄດ້ສີ່. ເຮົາເບິ່ງລາຍຂອງມັນເນາະ ມັນມີຄູ່ຂອງມັນ ມັນມີໂຕຄັດ ເຮົາກໍຄັດໝົດເນາະ. ໂຕໃດຍັງບໍ່ມີຄູ່ ເຮົາກໍບໍ່ຟ້າວຄັດເນາະ ໂຕນັ້ນບໍ່ມີຄູ່ກໍບໍ່ຟ້າວຄັດ. ອັນນີ້ຖືວ່າມັນມີຄູ່ ມີບ່ອນຄັດສີ່ເສັ້ນເນາະ ເສັ້ນທີຫ້າຫັ້ນຍັງບໍ່ໄດ້ຄັດ ໜຶ່ງ ສອງ ສາມ ສີ່ ສີ່ເສັ້ນເນາະ ເສັ້ນທີຫ້າຫັ້ນຍັງບໍ່ໄດ້ຄັດ ມັນຍັງບໍ່ທັນໄດ້ຄົບຄູ່ມັນເນາະ. ເຮົາໝູນໄປເລື້ອຍໆ ໝູນໄປສານໄປເນາະ ຄັດໄປແບບນີ້ ໜຶ່ງ ສອງ ສາມ ສີ່ ນີ້ ຄັດໄປແບບນີ້ ແລ້ວເຮົາກໍໝູນໄປ. ອັນນີ້ແມ່ນຮອບທີຫ້າເນາະ ຮອບທີຫ້າ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ຄົບຮອບແລ້ວເນາະ ໄດ້ຄັດຫ້າເສັ້ນແລ້ວ ຖືວ່າຄົບຮອບເນາະ ຂ້າງລະຫ້າເສັ້ນ ຫ້າເສັ້ນໝົດ ເປັນຮອບທີຫ້າ. ນີ້ເຮົາຕ້ອງກວດກາເບິ່ງຂ້າງໃດຍັງບໍ່ທັນໄດ້ຄັດ ຂ້າງໃດທີ່ຍັງບໍ່ທັນໄດ້ຄັດໝົດ. ເຮົາພະຍາຍາມຄັດໂຕທີ່ບໍ່ທັນໄດ້ຄັດນີ້ ໝູນໄປ ກວດກາເບິ່ງ. ອັນນີ້ແມ່ນຮອບທີຫ້າ ຈະໄດ້ປະມານນີ້ເນາະ. ເຮົາສານຮອບທີຫົກກໍເຮັດຄືເກົ່າພີ່ນ້ອງ ແຕ່ເຮົາເຮັດຕົວຢ່າງໃຫ້ເບິ່ງຫ້າຮອບນີ້ກໍພໍພີ່ນ້ອງ. ຖ້າເຮົາຢາກສານກະຕ່າ ເຮົາກໍຕ້ອງເອົາຍາວກວ່ານີ້ເນາະ ແຕ່ລະຂ້າງນີ້ເອົາຍາວອອກໄປແບບນີ້ ຂ້າງເອົາຍາວອອກ ຍາວອອກເນາະ ໝາຍຄວາມວ່າເສັ້ນຕອກເຮົາໃຫ້ມັນຍາວກວ່ານີ້. ເຮົາກໍໃຊ້ໄມ້ຄັດກົ້ນຄັດມານີ້ ມານີ້ ມານີ້ ສາມທາງ. ຢ່າລືມວ່າສານກະຕ່າຕ້ອງໃຫ້ຕອກຍາວກວ່ານີ້ເນາະ. ອັນນີ້ແມ່ນຕອກສັ້ນ ສານເປັນຕົວຢ່າງໃຫ້ເບິ່ງເນາະ. ເວລາເຮົາຂຶ້ນກົ້ນມັນ ຮູບຊົງມັນຈະໂກ່ງລົງແບບນີ້. ລາຍແບບນີ້ເນາະ ສາມາດນຳໄປສານກະຕ່າໄດ້ ຫຼືວ່າສານຕະກ້າໄດ້ເນາະພີ່ນ້ອງ.